ເຕັມໄດ້ເງິນແສນ ແບມືມາໃຫ້ແກ້ວມະນີໂຊກໂພດ ຫາຢ່າມາ ມານຫາຢ່າມາບຽດເດີ ມີແຕ່ໂຊກ ໂຊກ ໂຊກ ລວຍ ລວຍ ປີນີ້ໄດ້ອຸ້ມຫຼານແນ່ນອນ ເຮັງ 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 ເອົາຂອງຂວັນໃຫຍ່ເລີຍ. ຜູກແຂນອວຍພອນໃສ່ວັນເກີດເພິ່ນມື້ນີ້ເດີ ຫຼານສາວເຮັດໃຫ້ ສະຕີບເຮັດໃຫ້ ສະຕີບເຮັດກ້ອຍປາ ພໍ່ສົມຮັກ ຫຼານສາວເພິ່ນຜູກແຂນໃຫ້ ເບິດໄດ້ບັດນີ້ ເຈົ້າຈະຂວັນ ເຈົ້າຈະຂວັນ ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ເຈົ້າຂອງວັນເກີດກໍໃຫ້ໝັ້ນໃຫ້ຍືນ ພໍ່ແມ່ພີ່ນ້ອງມານີ້ກໍໃຫ້ໝັ້ນໃຫ້ຍືນຄືກັນ ໃຫ້ຢູ່ດີມີແຮງທຸກຄົນເດີ ໝັ້ນຍືນ ໝັ້ນຍືນ ວັນເກີດພໍ່ໃຫຍ່ບຸນທຳ 60 ປາຍປີເດີນີ້ເດີ ເອົາຜູກແຂນໃຫ້ເພິ່ນແດ່ ເອົາຕີບຜູກແຂນ ຕີບໄປຜູກແຂນ ເອົາ ຫັ້ນຢູ່ນາງນ້ອຍ ເຫັນວ່າມັນອ່ານເດັກ ເອົາຜູກແຂນ ຄັນໂທແຕ່ເວັນ ຜູກແຂນ ຜູກແຂນ ເອົາ ໃຜຕິຜູ້ເຖົ້າ ໃຜບໍ່ທຳ ອ້າວ ອັນນັ້ນຕິ ອັນນ້ຳທ່ຽງໃຜ ໃຜຕິນ້ຳທ່ຽງຫັ້ນ ກ່ອນຫັ້ນມັນຍື່ນໄດ້ ໄດ້ເນາະ ເອົາ ໄປຊິເຕະ ບໍ່ ຂ້ອຍວ່າຊິຊື້ຜູ້ 10,000 ຂ້ອຍບໍ່ເຄີຍຊື້ຫຼາຍດອກ ນະ ບັກຄຳຜູ້ 5,000 ຢ້ານຈະຖືກເດ ຕົວນີ້ນ້ຳທ່ຽງເດີ ຕົວນີ້ຫາ ຕົວນີ້ດີ ສອງປອງໄດ້ສອງຂາຍາເດີ ກ່ອນຈະທຳເດີ 60 ປີແລ້ວບໍ່ 60 ປາຍ 60 ປີຍັງແຂວແນ່ນອນ ໂອ້ ກຳລັງ 60 ຄົນກໍບໍ່ໄດ້ງອ ແຂວກໍບໍ່ໄດ້ງອ 60 ປາຍປີແລ້ວມື້ນີ້ ມາລື່ນພໍປີດຽວ ຢູ່ດີມີແຮງ ໝັ້ນຍືນ ໝັ້ນຍືນ ມື້ນີ້ ໂອ້ຍ ຫຼານສາວສະໃພ້ເພິ່ນບໍ່ໄດ້ບອກ ຫຼານສາວເຮັດກ້ອຍປາໃຫ້ ກໍມາກິນເຂົ້າຢູ່ເຮືອນ ກັນຊັ້ນກໍຖືເລກແລ້ວ ບໍ່ໄດ້ບອກພີ່ບອກນ້ອງເດີ ອ້າວ ຫັ້ນແຫຼະຈັ່ງວ່າ ມັນມາເປັນສຳລວງບໍລິວານເດ້ ຄ້ຳຄູນ ຄ້ຳຄູນ ກິນເຂົ້ານຳກັນເດີ ພໍ່ແມ່ພີ່ນ້ອງ ກິນເຂົ້າກັບກ້ອຍປາ ຫຼານສາວເພິ່ນເຮັດໃຫ້ ເພິ່ນບໍ່ບອກໃຜ ເອີ້ນມາກິນເຂົ້າໂລດ ເພິ່ນວ່າ ອ້າວ ໝັ້ນຍືນ ໝັ້ນຍືນ ອາຍຸຫຼາຍຂຶ້ນ ອາຍຸຫຼາຍຂຶ້ນເດີ ແຕ່ໃຫ້ສຸຂະພາບແຂງແຮງ ອາຍຸຫຼາຍກໍຊ່າງ ໃຫ້ສຸຂະພາບແຂງແຮງ ໃຫ້ໝັ້ນໃຫ້ຍືນ ໃຫ້ໂຊກໃຫ້ໄຊ ໃຫ້ລ່ຳໃຫ້ລວຍ ຫາເງິນຫາຄຳເຂົ້າມາຄອບມາຄົວ ໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ຫຼານຢູ່ດີມີແຮງ ເບິດສຸຄົນ ອາຍຸຫຼາຍຂຶ້ນກໍຊ່າງ ຂໍແຕ່ສຸຂະພາບແຂງແຮງເດີ ກິນແຮງແຊບເວີຍ ອາຍຸຫຼາຍກໍຊ່າງ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ອາຍຸບໍ່ສຳຄັນດອກ ຂໍແຕ່ສຸຂະພາບແຂງແຮງກໍພໍແລ້ວ ສ່ຳນີ້ ອ້າວ ໝັ້ນຍືນ ໝັ້ນຍືນ ເດີ ບໍ່ໄດ້ບອກພີ່ບອກນ້ອງເດີ ເພາະວ່າຫຼານສາວເຮັດໃຫ້ ມາກິນເຂົ້າຢູ່ເຮືອນຫຼານສາວ ເຖົ້າແລ້ວບໍ່ກິນເຄັກດອກ ກິນເຂົ້າກໍພໍໄດ້ ກິນເຂົ້າກັບອາຫານກໍພໍ ໃຫ້ຢູ່ດີມີແຮງ ເດັກເຄັກກັນໃຫ້ເດັກນ້ອຍກິນ ຜູ້ເຖົ້າກິນເຂົ້າກັບອາຫານ ຜູ້ເຖົ້າກິນເຂົ້າກັບອາຫານກໍພໍແລ້ວ ຢູ່ດີມີແຮງ ໝັ້ນຍືນເດີ ມື້ນີ້ເດີ ໝັ້ນຍືນ ຢູ່ດີມີແຮງ ຢູ່ດີມີແຮງ ຕຽມ ຕຽມດຽວມື 32 ກັບໄປກິນກ້ອຍໄກ່ມື້ອື່ນ.